ກ້ອງບໍ່ງາມຢູ່. ເປີດຄລິບໃຫ້ແດ່ ເປີດຄລິບໃຫ້ແດ່. ສະບາຍດີ. ຢູ່ໃສນີ້? ໄປອີ່ຫຍັງຄືແຕ່ງຕົວງາມແທ້ມື້ນີ້ຫາ? ມື້ນີ້ມາຟ້ອນເນາະ ມາຟ້ອນເລີຍ. ນີ້ມີແຕ່ຜູ້ງາມໆເດີ ມື້ນີ້ເດີ ມີແຕ່ສາວໆທັງນັ້ນ ສາວຂຶ້ນໃໝ່ ສາວຂຶ້ນໃໝ່. ໄປ ສະບາຍດີລູກ. ມື້ນີ້ເຈົ້າມາກັບຜົນງານເພງ ສຽງແຄນແດນສະຫວັນ ຂໍສຽງຕົບມືດັງໆ ຕ້ອນຮັບວຽງອະນຸໄຊ. ສະບາຍດີທຸກຄົນເນາະ ຕອນນີ້ສະບາຢູ່ທີ່ງານ 3 ວັນປະຫວັດສາດເດີພີ່ນ້ອງເນາະ ງານສະແດງບົດຟ້ອນເນາະ ເຊິ່ງມີຫຼາຍຊຸມຊົນຈາກຫຼາຍພາກສ່ວນເດີເນາະ. ມື້ນີ້ມີທັງພາກສ່ວນໝູ່ກຸ່ມບ້ານເນາະ ກຸ່ມບ້ານທັງນັ້ນ ມີກຸ່ມບ້ານ ແລ້ວກໍມີອັນພາກສ່ວນນັກຮຽນຕາມຫ້ອງລາຫ້ອງການຕ່າງໆເນາະ. ມື້ນີ້ມາອັນຟ້ອນສະແດງ ເພື່ອເປັນການສະແດງບົດຟ້ອນເນາະ ທີ່ເຮົາໄດ້ມີການຝຶກຊ້ອມມາ 3-4 ວັນເດີພີ່ນ້ອງ. 3 ວັນປະຫວັດສາດເດີ ຢູ່ທີ່ສະໜາມກິລາຫຼັກ 4 ເນາະ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດເດີພີ່ນ້ອງເນາະ. ມາເດີ ມາທ່ຽວມາຊົມມາເບິ່ງນຳກັນເດີເນາະ. ມື້ນີ້ກໍຊິມີທັງຄູອາຈານມາກໜ້າຫຼາຍຕາ ພ້ອມທັງນ້ອງນັກຮຽນເດີມື້ນີ້ເນາະ. ນີ້ ຈາກພາກສ່ວນໃດນີ້? ມສ ສະຫວັນຈ້າ. ມສ ສະຫວັນເນາະ. ນີ້ມີແຕ່ຜູ້ຈົບໆງາມໆ ມີແຕ່ຜູ້ຈົບໆງາມໆ. ເຫຼື້ອມເນາະ ເຮີ້ຍ ສະທ້ອນຍ້ອນແສງເດີນີ້ເດີ. ມີແຕ່ຜູ້ງາມໆ. ສະບາຍດີ ສະບາຍດີ. ມີແຕ່ຜູ້ງາມ ທາງຊຸມເຈົ້າຫັ້ນແລ້ວ ມີຫຍັງຄັບຄາໜາແໜ້ນມື້ນີ້ຫາ? ເປັນໃດ? ໄທລາວທູເກເຕີມາເດີມື້ນີ້ເດີ. ເອົາງາມໆເດີແຕ່ລະຄົນເດີ. ອອກທົ່ວໂລກໄດ໋ ໄທລາວທູເກເຕີ ບໍ່ແມ່ນຂ້ອຍດອກຫວາ. ຕອນນີ້ແມ່ນເຮົາກຳລັງຊິເລີ່ມເນາະ ພາກັນຈັດຖັນຈັດແຖວກັນພີ່ນ້ອງ. ປາດໂທ້ ມາຈາກຫຼາຍພາກສ່ວນເດີນີ້ເດີ. ນີ້ ເຫັນແຕ່ທາງຂ້າງເດີພີ່ນ້ອງ ມີແຕ່ຜູ້ງາມໆ. ສະບາຍດີລູກ ມາແຕ່ພາກສ່ວນໃດນີ້? ໂອ້ ມ.ຕົ້ນ ໄຊຍະມຸງຄຸນ. ມາຈັກຄົນລູກ? 100 ຄົນ. 100 ຄົນບໍ? ໂອ້ ຊົມເຊີຍ. ຮູ້ສຶກແນວໃດມື້ນີ້? ບໍ ຕື່ນເຕັ້ນ ຕຶບໆໆໆ ບໍ? ໄຊຍະມຸງຄຸນເນາະ ມ.ຕົ້ນ. ມາຖ່າຍກ້ອງນະ. ເປັນອີ່ຫຼີເນາະເຮີ້ຍ. ສະບາຍດີ. ສະບາຍດີ. ຂ້ານ້ອຍຊື່ທ້າວ ສົມມະສິດ. ຂ້ານ້ອຍຊື່ນາງ ເພັດລິນດາ. ມາຈາກໂຮງຮຽນ ມສ ສະຫວັນ. ໂດຍ ມາຈາກໂຮງຮຽນ ມສ ສະຫວັນຄືກັນ. ມາຮ່ວມບົດຟ້ອນລຳວົງຢູ່ທີ່ເດີ່ນບານຫຼັກ 4. ຮັບໃຊ້ຊາດ ຮັບໃຊ້ຊາດ 3 ວັນປະຫວັດສາດ. ມາຈັກຄົນ? ມາຈັກຄົນ? ມາຄາດຄະເນປະມານ 3,000 ກວ່າຄົນ. 3,000 ກວ່າຄົນເນາະ. ໂຮງຮຽນເຮົາເດ? ໂຮງຮຽນເຮົາກະ ປະມານ 400 ກວ່າຄົນ. 400. ໂອ້ ໜຶ່ງໃນ 400 ສອງໃນ 400 ເນາະ. ໂດຍ ຊົມເຊີຍ. ອັນນີ້ແມ່ນທີມງານເນາະ ໄດ້ເນາະ ນີ້ເນາະ. ບ້ານຫຍັງເກາະ? ກຸ່ມ 3. ສະບາຍດີ ສະບາຍດີ. ກຸ່ມ 3 ເນາະນີ້ເນາະ ມີຫຼາຍບ້ານ. ໂດຍ ໂອ້ ມີແຕ່ຜູ້ງາມໆເດີ ມີແຕ່ຜູ້ຈົບໆງາມໆ. ສະບາຍດີ ສະບາຍດີ. ຕອນນີ້ກໍແມ່ນກຳລັງກ້າວເຂົ້າສະໜາມເນາະທຸກຄົນເນາະ. ນັກຟ້ອນຂອງເຮົາມີທັງພະນັກງານຈາກຫ້ອງການພາກສ່ວນຕ່າງໆ ແລ້ວກໍນັກຮຽນ ນາຍຄູເຮົາພາກັນກ້າວເຂົ້າສູ່ສະໜາມ ເພື່ອຈະກຽມຕົວຟ້ອນສະແດງໃຫ້ຜູ້ແທນທີ່ຢູ່ທາງໜ້າໄດ້ຮັບຊົມກັນເນາະ. ໃນການຟ້ອນ ໃນການຊ້ອມ ແມ່ນພວກເຮົາຊ້ອມພຽງແຕ່ສີ່ຄັ້ງເທົ່ານັ້ນເນາະທຸກຄົນເນາະ. ກໍຄືເມື່ອກ່ອນເຮົາຈະມາຟ້ອນສະແດງ ແມ່ນເຮົາໄດ້ມີຄູຝຶກມາຊ້ອມເອົາບົດຟ້ອນ ແລ້ວກໍນຳໄປລົງໄປຊ້ອມໃຫ້ແຕ່ລະໂຮງຮຽນເນາະ. ແຕ່ວ່າປະຊາຊົນເນາະ ບັນດາກຸ່ມບ້ານຕ່າງໆ ພະນັກງານນີ້ແມ່ນມາຊ້ອມກັນພຽງແຕ່ສີ່ມື້ເທົ່ານັ້ນ. ພີ່ນ້ອງສັງເກດເບິ່ງເນາະ ການຟ້ອນ 3,000 ກວ່າຄົນນີ້ ແມ່ນເຮົາໃຊ້ເວລາຊ້ອມໃຫຍ່ພຽງແຕ່ສີ່ຄັ້ງເນາະ ແຕ່ວ່າຜົນງານທີ່ອອກມາກະດຽວຕິດຕາມນຳກັນເນາະທຸກຄົນ ວ່າມັນຊິເປັນແນວໃດ. ແຕ່ວ່າສະບາກະຄິດໄວ້ເນາະ ວ່າຢ້ານມັນອອກມາບໍ່ດີປານໃດ ເພາະວ່າຈຳນວນຄົນນີ້ບໍ່ເຄີຍເຫັນແບບຢູ່ໃສຫຼາຍມາແບບນີ້ເນາະ ຈຳນວນຄົນຕັ້ງວ່າ 3,000 ກວ່າຄົນນີ້ນະພີ່ນ້ອງ. ສອງວັນສ້າງຕັ້ງພັກປະຊາຊົນປະຕິວັດລາວ ຄົບຮອບ 70 ປີຂອງແຂວງສະຫວັນນະເຂດຢ່າງສຸດໃຈ. Welcome to the cultural performance in celebration of the 70th anniversary of the establishment of the Lao People's Revolutionary Party in Savannakhet Province. ສະຫວັນນະເຂດ ເພາະເປັນງານທີ່ທ່າມກາງທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວບັນດາເຜົ່າໃນທົ່ວປະເທດ ພວມອອກແຮງແຂ່ງຂັນກັນສ້າງຜັນຂະຫຍາຍມະຕິ 11 ຂອງກົມການເມືອງສູນກາງພັກເວົ້າລວມ. ເວົ້າສະເພາະແຂວງສະຫວັນນະເຂດ ກໍແມ່ນຜັນຂະຫຍາຍມະຕິກອງປະຊຸມໃຫຍ່ອົງຄະນະພັກແຂວງຄັ້ງທີ 9 ຢ່າງແຂງຂັນ. This event is important under us. ສ້າງຂະບວນການຕ້ອນຮັບກອງປະຊຸມໃຫຍ່ສາມຄັ້ງຂອງພັກ ແລະ ສ້າງຂະບວນການສະເຫຼີມສະຫຼອງສາມວັນປະຫວັດສາດຂອງຊາດໃນປີ 2025 ກໍຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນຊາດທີ 2 ທັນວາຄົບຮອບ 50 ປີ ແລະ ວັນຄ້າຍວັນເກີດທ່ານປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຄົບຮອບ 105 ປີ. Of course, this event is in celebration of the three-level party government meeting, as well as the establishment of the three ເຈົ້າ ນີ້ກໍຊິເປັນການຮ້ອງເພງຈາກທີມງານນັກຮ້ອງເຮົາເນາະ ມີຫຼາຍຄົນທີ່ວ່າມາຮ່ວມສະແດງບົດເພງ ກໍຄືຈະມີທັງທີມສິລະປະວັດທະນະທຳພື້ນບ້ານເນາະ ມາຕີລະນາດ ຕີກອງ ເປົ່າຂຸຍ ມີສິ່ງມີແສງ ພິເສດກວ່ານັ້ນກໍຄືຈະມີແຄນຮ້ອຍດວງເນາະທຸກຄົນເນາະ ຈະມາເປົ່າປະກອບບົດເພງ ເພງບຸນຄຸນພັກເນາະ. ເຈົ້າ ກໍຊິເປັນໜຶ່ງບົດເພງທີ່ສະແດງເຖິງທີ່ເຄົາລົບຮັກຂອງຄົນລາວເຮົາເນາະ ກໍຄືກ່ຽວຂ້ອງກັນກັບວັນປະຫວັດສາດ ສະນັ້ນເພິ່ນຈະໄດ້ເລືອກເອົາເພງບຸນຄຸນພັກມາສະແດງໃນງານນີ້ເນາະ. ແລ້ວກະໃນງານສະແດງນີ້ແມ່ນມີຢູ່ 14 ໝູ່ບ້ານເນາະ ທີ່ຢູ່ໃນນະຄອນໄກສອນພົມວິຫານຂອງເຮົາໄດ້ມາເຕົ້າລວມຕົວກັນ ພາກັນສະແດງ. ສັງເກດເບິ່ງການສະແດງຂອງເຮົາເນາະທຸກຄົນເນາະ ພໍດີເຕັມເດີ່ນບານເລີຍເດີເນາະ. ຄົນເຮົາມາຕັ້ງວ່າ 3,000 ຄົນເນາະ ຫຼືວ່າ 150 ຄູ່ ເພື່ອທີ່ຈະມາຟ້ອນ. ໃນການຟ້ອນແມ່ນເຮົາຈະຟ້ອນລຳສີ່ຈັງຫວະ ເຊິ່ງບົດລຳສີ່ຈັງຫວະມີຊື່ວ່າ ສາມໄຫວ້ ສີ່ຊົມ ຫ້າເບິ່ງເນາະ ເຊິ່ງເປັນບົດເພງທີ່ວ່າບົດລຳທີ່ສະແດງເຖິງແຫຼ່ງທ່ອງທ່ຽວຂອງຊາວແຂວງສະຫວັນນະເຂດຂອງເຮົາ ແຕ່ງໂດຍອາຈານດອກເພັກ ແດນຈຳພອນເນາະ. ຫຼັງຈາກທີ່ວ່າເຮົາຟ້ອນລຳສີ່ຈັງຫວະເປັນທີ່ຮຽບຮ້ອຍແລ້ວ ກໍຕໍ່ດ້ວຍເຕັ້ນບາສະຫຼົບ ແລ້ວກໍຕໍ່ດ້ວຍບົດເພງເຊີນທ່ຽວແດນສະຫວັນເນາະ. ຫຼັງຈາກທີ່ວ່າຈົບເພງນີ້ກໍແມ່ນເຮົາໄດ້ພາກັນຟ້ອນລຳວົງລາວມາດຕະຖານເນາະ ໂດຍທີ່ວ່າເຮົາໄດ້ແຕກກຸ່ມອອກມາເປັນວົງອ້ອມ ພໍດີມີຢູ່ສອງວົງໃຫຍ່ ແລ້ວກໍສາມວົງນ້ອຍເນາະ ທີ່ວ່າຈະຢູ່ໃນເດີ່ນເລີຍເນາະທຸກຄົນເນາະ ທີ່ວ່າເຮົາຈະໄດ້ເຮັດໃຫ້ເປັນວົງມ່ວນ ຈັບຄູ່ໃຜຄູ່ລາວ ແລ້ວກໍພາກັນຟ້ອນລຳວົງລາວມາດຕະຖານເນາະ ເຊິ່ງສະແດງເຖິງລຳວົງລາວມາດຕະຖານນີ້ກໍເປັນເອກະລັກໜຶ່ງຂອງຊາວລາວເຮົາ ທີ່ວ່າເຮົາຕ້ອງໄດ້ອະນຸລັກຮັກສາໄວ້ ເພື່ອໃຫ້ລຸ້ນລູກລຸ້ນຫຼານໄດ້ຮູ້ໄດ້ເຫັນ ໄດ້ພາກັນຟ້ອນລຳວົງນີ້ເປັນ ປັນເນາະທຸກຄົນ. ຖືວ່າບໍ່ຄິດເລີຍວ່າພວກເຮົາຈະເຮັດໄດ້ເນາະ ຈຳນວນຄົນບັກຫຼາຍໆເນາະ ແຕ່ວ່າເວລາຊ້ອມຂອງເຮົານີ້ແມ່ນໄລຍະເວລາອັນສັ້ນໆ ພຽງແຕ່ 4 ວັນເທົ່ານັ້ນ ທີ່ວ່າມາຊ້ອມໃຫຍ່ກັນຢູ່ໃນເດືອນນີ້ເນາະ ທີ່ວ່າມາລວມຕົວກັນທຸກຄົນ ເຮັດໄດ້ສ່ຳນີ້ກໍຖືວ່າເປັນການດີທີ່ສຸດເນາະ. ອັນນີ້ແມ່ນສະແດງເຖິງຄວາມສາມັກຄີຂອງປະຊາຊົນຊາວແຂວງສະຫວັນນະເຂດຂອງເຮົາເນາະ. ແຕ່ລະແຂວງເພິ່ນກໍຊິມີການຈັດງານສະເຫຼີມສະຫຼອງ 3 ວັນປະຫວັດສາດນີ້ເຊັ່ນດຽວກັນເນາະທຸກຄົນເນາະ. ແຕ່ວ່າຢູ່ໃນສະຫວັນນະເຂດຂອງເຮົານີ້ ໃນຊ່ວງນີ້ແມ່ນເຮົາຈະຈັດງານ 3 ວັນປະຫວັດສາດນີ້ຂຶ້ນມາ ພໍດີພ້ອມກັນກັບງານສະຫວັນຫັນສາ ຫຼືວ່າສະຫວັນຟັນເຟສ ທີ່ຈັດຂຶ້ນຢູ່ທີ່ນະຄອນໄກສອນພົມວິຫານຂອງພວກເຮົາເນາະ ເຊິ່ງເພິ່ນຈັດເປັນເວລາ 5 ມື້ເນາະ. ແຕ່ວ່າພວກເຮົາຈັດງານນີ້ສະເຫຼີມສະຫຼອງວັນຊາດ ຫຼືວ່າ 3 ວັນປະຫວັດສາດຂອງເຮົານີ້ແມ່ນພຽງແຕ່ 1 ວັນເທົ່ານັ້ນເນາະທຸກຄົນເນາະ. ກະເຮົາໃຊ້ເວລາໃນການສະແດງພຽງແຕ່ເຄິ່ງຄາບເນາະ ບໍ່ເບິດມື້ຊ້ຳ. ໂອເຄ ອັນນີ້ເນາະ ສະບາກະເປັນໜຶ່ງຄົນໃນ 3,000 ເດີພີ່ນ້ອງ ທີ່ວ່າມາປະກອບສ່ວນເຂົ້າໃນການຟ້ອນເນາະ ມີລຳວົງລຳມາດຕະຖານ ມີຟ້ອນລຳສີ່ຈັງຫວະເນາະທຸກຄົນເນາະ ກະໄດ້ມາປະກອບສ່ວນເຂົ້ານຳເພິ່ນ. ຕອນນີ້ເຮົາກໍຊິພາກັນຟ້ອນລຳວົງເນາະ ອັນນີ້ກໍເປັນທີມງານນັກຮຽນຂອງເຮົາເອງທຸກຄົນເນາະ. ຕອນນີ້ກໍຖືວ່າພວກເຮົາຟ້ອນສຳເລັດເສັດສິ້ນແລ້ວເນາະທຸກຄົນເນາະ ຖືວ່າປະຕິບັດໜ້າທີ່ສຳເລັດເປັນທີ່ຮຽບຮ້ອຍແລ້ວເນາະ ບໍ່ວ່າພະນັກງານ ຄູອາຈານ ນ້ອງໆນັກຮຽນ ແລະກະປະຊາຊົນກຸ່ມບ້ານແຕ່ລະບ້ານ ກໍໄດ້ພາກັນອອກຈາກວົງມົນລຳວົງ ແລ້ວກໍພາກັນກັບບ້ານກັບເຮືອນກັບຊານເນາະ ເວລາ 7 ໂມງຂອງວັນທີ 22 ເດີພີ່ນ້ອງເນາະ ທີ່ວ່າເຮົາໄດ້ມີການຈັດງານ 3 ວັນປະຫວັດສາດຂຶ້ນທີ່ສະໜາມກິລານະຄອນໄກສອນພົມວິຫານ ແຂວງສະຫວັນນະເຂດຂອງເຮົາ ຖືວ່າສຳເລັດເສັດສິ້ນເນາະ ພິທີສະເຫຼີມສະຫຼອງ 3 ວັນປະຫວັດສາດພີ່ນ້ອງ. ໂອເຄເນາະທຸກຄົນ ຕອນນີ້ສະບາກະຊິຂໍຈົບຄລິບພຽງເທົ່ານີ້ກ່ອນເດີພີ່ນ້ອງເນາະ. ອັນນີ້ກໍຈະເປັນຄລິບການປະກອບສ່ວນເຂົ້າໃນການສະເຫຼີມສະຫຼອງ 3 ວັນປະຫວັດສາດ ທີ່ທາງນະຄອນໄກສອນພົມວິຫານ ຫຼືວ່າຊາວແຂວງສະຫວັນນະເຂດໄດ້ຈັດຂຶ້ນຢູ່ທີ່ສະໜາມກິລາຫຼັກ 4 ນະຄອນໄກສອນພົມວິຫານເນາະ. ສຳລັບຄລິບນີ້ ບາຍບາຍ ຂໍຂອບອົກຂອບໃຈທຸກກຳລັງໃຈທີ່ມາໃຫ້ກຳລັງໃຈ. ບາຍບາຍ ບາຍບາຍ.